ສະບາຍດີ, ມື້ນີ້ພວກເຮົາມາຮຽນຮູ້ຕໍ່ຈາກບົດຮຽນມື້ກ່ອນ ທີ່ພວກເຮົາໄດ້ນຳເອົາຂໍ້ມູນຈາກ JSP ໄປເກັບໄວ້ໃນຕາຕະລາງຖານຂໍ້ມູນ MySQL. ຄວາມຈິງແລ້ວ ບົດຮຽນຕໍ່ໄປກໍຄວນຈະເປັນ Ajax ແລ້ວກະໃຊ້ເຕັກນິກຂອງ Ajax ຫຼືວ່າ jQuery ເພື່ອນຳເອົາຂໍ້ມູນໄປເກັບໄວ້ໃນຖານຂໍ້ມູນເນາະ, ເອົາ Ajax ມາຊ່ວຍວ່າຊັ້ນຊະ ຫຼືວ່າ jQuery ມາຊ່ວຍ ເພື່ອເວລາສົ່ງຂໍ້ມູນບໍ່ໃຫ້ຟອມມັນ ບໍ່ໃຫ້ເພຈມັນ refresh ຫຼືວ່າໄປໜ້າອື່ນວ່າຊັ້ນຊະ ຫຼືວ່າພິກໄປໜ້າອື່ນວ່າຊັ້ນຊະເນາະ. ແຕ່ວ່າມື້ນີ້ອາຈານເຫັນມາຄົ້ນຄວ້າເລື່ອງເຕັກນິກອັນໜຶ່ງຢູ່ໃນ Java ຈະມີເຕັກນິກອີກອັນໜຶ່ງເນາະ ທີ່ສາມາດສົ່ງຂໍ້ມູນ ແລ້ວກະສ້າງໄດ້ໄວທີ່ສຸດກວ່າ Ajax ເນາະ. ໂອເຄ ເຮົາມາເລີ່ມກັນເລີຍເນາະ ວ່າເປັນຫຍັງເນາະ. ໂອເຄ ເຮົາມາເລີ່ມ start ເລື່ອງ project ກ່ອນ. ໂອເຄ ກົດໃສ່ນີ້ເນາະ new project Java web ເນາະ web applications. ເຮົາກົດ web application ແລ້ວກໍໃສ່ຊື່ web ຕົວຢ່າງວ່າ my BCT web ເນາະ web app ວ່າຊີ້ ຕົວຢ່າງເນາະ BCT web app ວ່າຊີ້. ໂອເຄ ກົດ next ໃສ່ຊື່ອັນນີ້ ເລືອກນີ້ ເລືອກ Glassfish ເນາະ server ເນາະ ແລ້ວກໍເລືອກ Java EE 6 web ເນາະ. ໂອເຄ ຕົວນີ້ປະໄວ້ຊີ້ເນາະ ແລ້ວກົດ next ແລ້ວກໍຕົວນີ້ເຮົາຍັງບໍ່ທັນເລືອກເນາະ framework ເນາະ ແລ້ວກໍເລືອກ finish. ຫຼັງຈາກນັ້ນເຮົາຊິໄດ້ໜ້ານີ້ມາປາກົດເນາະ. ໂອເຄ ເຮົາໄດ້ໜ້ານີ້ມາປາກົດແລ້ວ ເຮົາທົດລອງເບິ່ງ ທົດລອງ. ໂອເຄ ກົດເມົາສ໌ຂ້າງຂວາໃສ່ project ຂອງເຮົາ ແລ້ວລອງ run ເບິ່ງເນາະ. ໂອເຄ ໃຊ້ເວລາໜ້ອຍໜຶ່ງ. ໂອ້ allow ເນາະ allow access. Oh my god. Oh, it takes sometimes. Oh my god. Come on. Take time. ໂອເຄ ເຮົາຈະໄດ້ໜ້ານີ້ມາເນາະ Hello World ເນາະ ເພາະວ່າ ໂອເຄ ສະແດງວ່າເວັບ Apache ຂອງເຮົາເນາະ ຫຼືວ່າ Glassfish ທຳງານເນາະ. ໂອເຄ ຕໍ່ໄປເຮົາຊິມາເລີ່ມ start ກ່ອນຊິ start ຕົວ project ປະໜ້ານີ້ໄວ້ແບບນີ້ເນາະ. ເຮົາ start ໂດຍການສ້າງຖານຂໍ້ມູນ. ເຮົາເຂົ້າມາຫາ services ເນາະ. ໂອເຄ ໃນນີ້ເຮົາມາເຫັນ ອາຈານຊິລອງທົດລອງໃຊ້ Java ເນາະ Java DB ນີ້ເນາະ. ໂອເຄ ກົດເມົາສ໌ຂ້າງຂວາເນາະ ໃສ່ບ່ອນ Java DB ນີ້ເນາະ ແລ້ວ create database ເນາະ. ໃນກໍລະນີນີ້ຊິໃສ່ຊື່ວ່າຈັ່ງຊີ້ ໃສ່ຊື່ວ່າ BCT Web DB. ໂອເຄ BCT Web underscore DB. ໂອເຄ ແລ້ວກໍໃນນີ້ໃສ່ username ໃສ່ SA ໃສ່ຫຍັງກໍໄດ້ເນາະ ປົກກະຕິເນາະ ໃສ່ໄປເນາະ. ໂອເຄ confirm password ແລ້ວກໍຢືນຢັນເນາະ ໃສ່ຄືເກົ່າເນາະ. ໂອເຄ ກົດໂອເຄ. ຖານຂໍ້ມູນກຳລັງສ້າງເນາະ BCT Web underscore DB. ໂອເຄ ນີ້ເຮົາຈະໄດ້ຖານຂໍ້ມູນຕົວນີ້ເນາະ ສ້າງເນາະ ແລ້ວກໍ connection ມັນຢູ່ນີ້ເນາະ connection ມັນຢູ່ລຸ່ມນີ້ BCT Web DB. ໂອເຄ ເຮົາກົດເມົາສ໌ຂ້າງຂວາ connect ເນາະ ລຽບຮ້ອຍເນາະ connect ໄດ້ແລ້ວເນາະ. ໂອເຄ ເຮົາກໍສາມາດ expose ໄປຈັ່ງຊີ້ໄດ້. ຕໍ່ໄປເຮົາຊິໄປສ້າງ ງົບມາຫາ project ຄືນ ແລ້ວກໍສ້າງເນາະ ຖານຂໍ້ມູນສ້າງໄປແລ້ວເນາະ. ເຮົາຈະສ້າງໃນເບື້ອງຕົ້ນ ເຮົາຈະມາຫາ new ເນາະ ແລ້ວສ້າງ ເລືອກຄຳວ່າ entity class ເນາະ entity class. ໂອເຄ ເລືອກ entity class ແລ້ວເນາະ project new entity class ເນາະ. ໃນນີ້ຊິໃສ່ຊື່ວ່າ students ເນາະ ຕົວຢ່າງໃສ່ຊື່ຊີ້ເນາະ ໃນແພັກເກັດອາຈານໃສ່ຊື່ .org.student.pack ຊີ້ ຕົວຢ່າງ ກົດ next ໄປເນາະ. ໂອເຄ ໃນນີ້ຈະ next ໄດ້ ມັນຈະໄດ້ provider and database ເນາະ ຕົວນີ້ປະໄວ້ແບບນີ້ເນາະ ແຕ່ວ່າ data source ນີ້ ເຮົາຊິເລືອກ ເຮົາຊິສ້າງ new data source ເນາະ. ໂອເຄ ໃນ new data source ນີ້ ເຮົາຊິບອກວ່າ BCT verb DB ເນາະ ເຮົາຊິໃສ່ຊື່ຫຍັງກໍໄດ້ໃນຕົວນີ້ ແຕ່ວ່າເຮົາເລືອກເນາະ ເລືອກໃຫ້ມັນຖືກວ່າເຮົາສ້າງຖານຂໍ້ມູນຫຍັງມາເນາະ. ຕົວຢ່າງເຮົາສ້າງ BCT verb DB ເຮົາຈະເລືອກ BCT verb DB ໂອເຄ ກົດໂອເຄ ແລ້ວເຮົາຈະໄດ້ data source ມາໂຊຢູ່ໃນທີ່ນີ້ ກົດ finished ເນາະ. ຮຽບຮ້ອຍເນາະ ເປັນການສ້າງ class students ຕົວນີ້ຂຶ້ນມາເນາະ. ໂອເຄ ສ້າງ class ຊື່ວ່າ students ຂຶ້ນມາເນາະ. ໂອເຄ get ID ອີ່ຫຍັງຕ່າງໆນີ້ ອັນນີ້ມັນຖືກ generate ມາແບບ automatic ເນາະ. ບາດນີ້ເຮົາຈະເຫັນ private long ID ໂອເຄ ໃນກໍລະນີນີ້ເຮົາຊິສ້າງອັນນີ້ຕື່ມເນາະ. ໃນກໍລະນີນີ້ເຮົາຊິສ້າງ ID ເຮົາຊິສ້າງ ຕົວຢ່າງ ເຮົາຊິເກັບກຳຂໍ້ມູນບໍ່ແມ່ນແຕ່ ID ຢ່າງດຽວເນາະ ເຮົາຊິເກັບຂໍ້ມູນຕົວຢ່າງ first name last name ອີ່ຫຍັງຕ່າງໆເນາະ. ໂອເຄ ເຮົາກົດເມົາສ໌ຂ້າງຂວາໃສ່ທີ່ນີ້ ແລ້ວຊອກຄຳວ່າ insert code ໃສ່ນີ້ເນາະ. ໂອເຄ ເລືອກຄຳວ່າ add properties add property ໃນຄັ້ງນີ້ເຮົາຊິຂຽນໃສ່ວ່າ first name ເນາະ ປະໄວ້ແບບນີ້ເນາະ private generate getter and setter ມັນຈະ generate getter and setter ໂດຍອັດຕະໂນມັດໄປເລີຍເນາະ. ໂອເຄ ໄດ້ແລ້ວເນາະ. ເຮົາຈະສັງເກດເຫັນວ່າ ນີ້ ມັນສ້າງມາແລ້ວເນາະ ຮຽບຮ້ອຍ get first name ແລ້ວກໍ set first name ເນາະ this first name ເທົ່າກັບ first name ເຮົາສ້າງໄປແລ້ວເນາະ. ໂອເຄ ແລ້ວກໍມີການວາງຕົວປ່ຽນ private string first name. ໂອເຄ ເຮົາກົດ enter ມາອີກ ເຮົາຈະ add ເຂົ້າໄປ last name ເນາະ ເຮົາຈະ insert code ຕົວນີ້ອີກ add property ໂອເຄ ໄປເລື້ອຍເນາະ last name ໂອເຄ ໂອເຄ ຈາກນັ້ນໃສ່ຫຍັງອີກ ຕົວຢ່າງໃສ່ຄຳວ່າ ກົດມາຮອດນີ້ ກົດເມົາສ໌ຂ້າງຂວາ add insert code add property ເນາະ. ໂອເຄ ຕົວຢ່າງວ່າໃສ່ email ເນາະ. ໂອເຄ ຕໍ່ໄປຈະເປັນການສ້າງຕົວຢ່າງ ເລືອກອີກເນາະ ກາຍລະ emails ຕົວຢ່າງວ່າເລືອກ add insert code telephone tel no ໂອເຄ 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 ເຮົາຊິໄດ້ method ຂຶ້ນມາເນາະ method ຂຶ້ນມາ get telephone ນີ້ລະ. ໂອເຄ ເຮົາວາງຕົວປ່ຽນໄດ້ແບບນີ້ມາຮຽບຮ້ອຍເນາະ. ຈາກນັ້ນເຮົາຊິ save ເນາະ save ເນາະ ຫຼັງຈາກສ້າງໄປຮຽບຮ້ອຍແລ້ວເນາະ ສຳເພາະຂອງ students ເນາະ ສ້າງຮຽບແລ້ວ. ໂອເຄ ເຮົາຈະໄປສ້າງຕໍ່ໄປອີກເນາະ ເຮົາສ້າງຕົວນີ້ແລ້ວ ເຮົາຈະສ້າງຕໍ່ໄປ ຕົວນີ້ເຮົາກົດເມົາສ໌ຂ້າງຂວາເນາະ ສ້າງໂຕ service ມັນເນາະ ຄືກົດຄ້າງເລືອກ new ແລ້ວກໍ RESTful web service from entity class ເນາະ ເຮົາຊິເລືອກຕົວນີ້ເນາະ RESTful web services from entity class. ໂອເຄ ເລືອກນີ້ ແລ້ວກໍເຮົາຈະໄດ້ເຫັນ package ຕົວນີ້ມາ ເຮົາເລືອກເນາະ available entity classes ເລືອກນີ້ເນາະ ກົດ next ແລ້ວກໍຕົວນີ້ມັນໃສ່ຊື່ resource package ໃສ່ຊື່ວ່າຈັ່ງຊີ້ເນາະ. ເຮົາຈະໄດ້ ເອົາຕົວຢ່າງ ເຮົາເລືອກເອົາຕົວນີ້ມາໄດ້ເນາະ ແລ້ວກໍໃສ່ ຕື່ມໃສ່ service service ໃສ່ຂ້າງຫຼັງເນາະ ກົດ finished ແລ້ວກໍເລືອກຕົວນີ້ ແລ້ວກົດໂອເຄເນາະ. ໃຊ້ເວລາໜ້ອຍໜຶ່ງເນາະ ໃນການຈະ generate code ທັງໝົດ. ໂອເຄ ໃນນີ້ ສ້າງມາຮຽບຮ້ອຍແລ້ວເນາະ. ໂອເຄ ນີ້ເຮົາຈະເຫັນເນາະ ສ້າງມາເນາະ services ມັນຈະສ້າງສອງຄລາສມາເນາະ ມີ abstract facade ມາເນາະ. ໂອເຄ ຖ້າເຮົາດັບຄລິກໄປເບິ່ງໂຄດ ເຮົາກໍຈະໄດ້ ຕົວຢ່າງ ລຸບຖິ້ມ ລຸບເປັນຫຍັງເນາະ. ໂອເຄ ເຮົາຊິໄດ້ພວກບັນດາ ອັນ ຄລາສ ຕົວຂອງຕົວນີ້ຂຶ້ນມາ ແລ້ວກະປະກາດເນາະ ສ້າງ constructor ຫຍັງຕ່າງໆຂຶ້ນມາເອງເນາະ. ໃນນີ້ມີເຖິງ edit ມີເຖິງ remove ມີເຖິງ create ເຊິ່ງວ່າສ້າງໃຫ້ແຕ່ລະຕົວລະຕົວວ່າຊັ້ນເນາະ. ໂອເຄ ເຮົາສາມາດແກ້ໄຂໄດ້ເນາະ. ໃນກໍລະນີເຮົາຊິປະໄວ້ໃນລັກສະນະແບບນີ້ເນາະ ແຕ່ວ່າບາງເທື່ອກໍບໍ່ຈຳເປັນເນາະ ຄັນເຮົາເຮັດຄົບແລ້ວກໍບໍ່ຈຳເປັນຕ້ອງແກ້ໄຂຫຍັງເນາະ. ໂອເຄ ມາຮອດນີ້ເຮົາຊິລອງ test run ເບິ່ງເນາະ ວ່າມັນທຳງານບໍ່ຂອງເຮົາເນາະ. ໂອເຄ ກວດເບິ່ງກ່ອນ REST ຕົວນີ້ເນາະ ເບິ່ງ students facade REST ເນາະ. ກ່ອນຊິ run ເບິ່ງ ຍັງຊິມາແປງຕົວນີ້ກ່ອນ path ມານີ້ມັນຍາວເກີນໄປແລ້ວເນາະ. ຊິແປງໃສ່ວ່າ student ຈັ່ງຊີ້ເນາະ. ກົດ save save ໂອເຄ ຮຽບຮ້ອຍເນາະ. ນີ້ກໍສ້າງມີ ເຮົາສັງເກດເຫັນມີ put ມີປ້ອນຂໍ້ມູນ ມີ override ມີ consume ມີ delete ມີຫຍັງຕ່າງໆເນາະ ID ຫຍັງຕ່າງໆເນາະ ປະມານນີ້ເປັນຕົ້ນ. ນີ້ກໍສ້າງຂຽນໄວ້ຮຽບຮ້ອຍແລ້ວ. ໂອເຄ generate ມາລະ. ຈະລອງ run ເບິ່ງເນາະ run ເບິ່ງ. ໂອເຄ ກົດ mouse ຂ້າງຂວາໃສ່ບ່ອນ project ເນາະ ແລ້ວກໍ run. ໂອເຄ ລອງ run ເບິ່ງ ໃຊ້ເວລາໜ້ອຍໜຶ່ງອີກແລ້ວ. ໂອເຄ ມາແລ້ວເນາະ ອໍ hello world. ໂອເຄ ໃນນີ້ເຮົາຈະຂຽນຕໍ່ໄປ resources resource ເນາະ ແລ້ວກົດ student ເນາະ ເພາະວ່າແປງຕົວນີ້ມາເປັນຄຳວ່າ students. Oops ໂອ້ ບໍ່ແມ່ນ ບໍ່ມີ ມີຂີດຢູ່. Resources ເນາະ resources ຂໍໂທດ resources ເນາະ ບໍ່ແມ່ນ resource ທຳມະດາ resources ແລ້ວກໍ student ເນາະ. ນີ້ ຄັນໄດ້ແບບນີ້ມາເນາະ ສະແດງວ່າໂປຣແກຣມເຮົາທຳງານໃນເບື້ອງຕົ້ນເນາະ. ໂອເຄ ຫາກແຕ່ວ່າໃນກໍລະນີນີ້ ເນື່ອງຈາກວ່າຂໍ້ມູນຂອງ students ຍັງບໍ່ທັນໄດ້ປ້ອນມາເນາະ ຍັງບໍ່ທັນມີຫຍັງເທື່ອ ມັນຈະໂຊໃນລັກສະນະຂອງເປັນ XML. ໂອເຄ ໂອເຄ ເຮົາກໍໄປຫາຂອງເກົ່າຄືນເນາະ. ຕໍ່ໄປເຮົາຈະໄປສ້າງອີກຕົວສຸດທ້າຍເນາະ ກໍຄືສ້າງ JSF page ເນາະ. ໂອເຄ ເຮົາກົດ mouse ຂ້າງຂວາໃສ່ນີ້ເລີຍເນາະ ກົດ mouse ແລ້ວກໍ new ເລືອກ JSF page from entity classes ເນາະ from entity classes ເນາະ. ໂອເຄ ເລືອກນີ້ເນາະ. ໂອເຄ ຕົງນີ້ເຮົາຈະໄດ້ org students pack students ເນາະ ກົດ next ໄປຈັ່ງຊີ້ເນາະ ແລ້ວກົດ next ແລ້ວໃນນີ້ເຮົາຊິໃສ່ຊື່ຂອງປ່ຽນຂອງ package ຕົວນີ້ ໃສ່ຕົວຢ່າງວ່າ ໃສ່ວ່າຫຍັງກໍ session ໃສ່ຫຍັງກໍໄດ້ເນາະ bean ຕົວຢ່າງວ່າ s beans ຕົວນີ້ເຮົາຊິໃສ່ຊື່ວ່າ JSF ເນາະ JSF ສີ່ ຕົວຢ່າງເນາະ. ໂອເຄ ໃສ່ຫຍັງກໍໄດ້ເນາະ ຈິງໆ dot ຫຍັງກໍໄດ້ ແຕ່ວ່າຄວນເຕີມໄປອີກວ່າຊັ້ນເນາະ. ໃນ JSF pages folder ນີ້ ເຮົາຊິໃສ່ຕົວຢ່າງ ເຮົາຊິໃສ່ UI. ໂອເຄ ແລ້ວກໍກົດ next ເນາະ ແລ້ວກໍ finished. ໂອເຄ ໃນນີ້ມັນຈະສ້າງສອງສີ່ package ເນາະ ເຊິ່ງວ່າເຮົາສາມາດ ໃນອະນາຄົດ ຖ້າວ່າຕ້ອງການກໍສາມາດແກ້ໄຂໄດ້ເນາະ. ກໍຊິສ້າງໄປແລ້ວເນາະ ບັດນີ້ເນາະ. ໂອເຄ ມັນກໍຊິຖິ້ມໄປ ນີ້ກໍແລ້ວແຕ່ເນາະ ຕົວນີ້ເນາະ. ໂອເຄ ສ້າງໄປແລ້ວ ບັດນີ້ເຮົາຊິມາລອງ run ເບິ່ງເສີຍໆເນາະ. ເຮົາສ້າງຕົວນີ້ມາແລ້ວກໍ run ແລ້ວນະ run. ໂອເຄ ເຮົາຊິເຫັນວ່າມັນສ້າງຂຶ້ນມາອີກ ຕົວນີ້ ເຫັນບໍ່? ເຮົາຈະໄດ້ຕົວນີ້ຂຶ້ນມາເລີຍເນາະ Hello from Africa. ເຮົາຈະສາມາດປ່ຽນແປງໄດ້ໝົດ Show all students items ເນາະ ປ່ຽນຊຸມນີ້ກໍໄດ້ເນາະ. ໂອເຄ ໃນເບື້ອງຕົ້ນເຮົາຊິລອງ add ຂໍ້ມູນກ່ອນ ເພາະວ່າບໍ່ມີຂໍ້ມູນ ໂຊ ບໍ່ມີຂໍ້ມູນເນາະ. ໂອເຄ create new student ຈັ່ງຊີ້ ຕົວຢ່າງຊີ້ ເຫັນບໍ່ ສ້າງຟອມມາເອງເລີຍເນາະ. ຕົວຢ່າງວ່າ ອັນນີ້ເປັນນຳເຮົາສ້າງຕົວ method ຫັ້ນເນາະ ທີນີ້ເຮົາກໍສ້າງໄປເລີຍ. ໂອເຄ ອີເມວໃສ່ຕົວ otmc@gmail.com gmail.com last name Smith John ID 1 save ເນາະ ເຫັນບໍ່ 100 created. ໂອເຄ ໄປ number emails xx@hotmail.com last name ສົມດີ ໂອເຄ ສົມດີ ວຽງທອງ ໂອເຄ number two save number three ເອົາຈັກ four records ພໍແລ້ວເນາະ. uni@vctedu.info ໂອເຄ last name Jackson Joe ID number three ໂອເຄ save ເນາະ. ຈາກນັ້ນເຮົາສາມາດ show all students item ໂອເຄ ເຮົາວ່າ items ມັນຍັງບໍ່ຖືກນະ ປ່ຽນກໍໄດ້ເນາະ. ໂອເຄ ຈະໄດ້ຂໍ້ມູນແບບນີ້ມາເນາະ ເຫັນບໍ່ ມີສາມ ຈັ່ງຊີ້ເປັນຕົ້ນ. ໂອເຄ ໃນນີ້ຈະມີທັງ view ສາມາດ view ລາຍບຸກຄົນໄດ້ເນາະ ແລ້ວກໍສາມາດ edit ໄດ້ເນາະ ແກ້ໄຂຂໍ້ມູນໄດ້ເນາະ. ໂອເຄ ແລ້ວກໍສາມາດ destroy ສາມາດ ເວົ້າລວມແລ້ວ destroy ກໍຄືລຶບຖິ້ມເນາະ ໄດ້ເນາະ. ໂອເຄ ສະແດງວ່າເປັນທຳງານຮຽບຮ້ອຍເນາະ. ເຮົາສາມາດ edit ຂໍ້ມູນຕ່າງໆເຫຼົ່ານີ້ໄດ້ເນາະ ຢູ່ໃນຕົວນີ້ ອາຈານມາໂຊໃຫ້ເບິ່ງໜ້ອຍໜຶ່ງເນາະ. ຕົວຢ່າງຄຳວ່າ ນີ້ index ນີ້ ເຮົາຄລິກນີ້ ເຮົາກໍຈະເຫັນວ່າ hello from Facelets ນີ້ ເຮົາຊິເຫັນມັນມາສະແດງຜົນຢູ່ໃນໜ້າທຳອິດຫັ້ນເນາະ. ຕົວຢ່າງນີ້ ຕົວຢ່າງນີ້ ນີ້ ສາມາດແກ້ໄຂໄດ້ເນາະ ແລ້ວໄປແກ້ໄຂໄດ້ຫຼາຍຢ່າງພໍສົມຄວນ. ຕົວຢ່າງວ່າ Welcome to BCT College ອີ່ຫຍັງຕ່າງໆ ເປັນຕົ້ນເນາະ ສາມາດແກ້ໄຂໄດ້ເນາະ. ແລ້ວກໍ ໂອເຄ ref continue ຈັ່ງຊີ້ເນາະ ແລ້ວກໍໄປແກ້ໄຂໄດ້ຕົວຢ່າງອີກ ຕົວຢ່າງອີກອັນໜຶ່ງກໍຄືລັກສະນະໄປ ຫຍັງລະ ຖານຂໍ້ມູນເນາະ ຖານຂໍ້ມູນ ມັນກະເທິງສ້າງຕາລາງເອງເນາະ services ເນາະ ເອົາເຂົ້າມາຫານີ້ເນາະ ຕົວນີ້ BCT Web DB ນີ້ ເຮົາມາເຫັນໃນນາມ SA ເຮົາສ້າງນີ້ເນາະ ຖານຂໍ້ມູນຊື່ວ່າ student ຈັ່ງຊີ້ເນາະ ສາມາດກົດເມົາສ໌ຂ້າງຂວາ execute command ໄດ້ເນາະ ແລ້ວກໍຍັງສາມາດເຮັດຫຍັງນີ້ select from students ເນາະ ກໍຂໍ້ມູນທີ່ເຮົາ insert ເຂົ້າມາກໍເຫັນໃນນີ້. ຫາກອີກບັນຫາໜຶ່ງຄືລັກສະນະວ່າມັນຈະໃຫ້ຕົວນີ້ນີ້ຍາວໂພດເນາະ ຕົວຢ່າງວ່າຂຽນຈັ່ງຊີ້ this students ເນາະ ຄຳສັ່ງຂອງ SQL ໃຊ້ໃນທີ່ນີ້ໄດ້ເບິດເລີຍເນາະ. Oh, execute errors. What is that? Add comma colon. ໂອເຄ ອາດຈະໃຊ້ບໍ່ໄດ້ທັງໝົດ. ໂອເຄ describe students describe students. ໂອເຄ ຄຳສັ່ງຕົວນີ້ອາດຈະບໍ່ເຂົ້າໃຈເນາະ syntax errors. ໂອເຄ ໄດ້ຄຳສັ່ງ select update ອີ່ຫຍັງຕ່າງເນາະ select from student ນີ້ທຳງານເນາະ from students. ໂອເຄ ເອົາໄວ້ຈັ່ງຊັ້ນເນາະ ເນາະ. ໂອເຄ select from students ມາທຳງານຢູ່ນີ້ເນາະ ບາງເທື່ອກໍໃຊ້ເວລາໄປໜ້ອຍໜຶ່ງນະ ເຫັນບໍ່ ຢູ່ເທິງນີ້ ທຳງານຢູ່ເທິງນີ້ ໂອເຄເນາະ. ໂອເຄ ກໍບໍ່ແປກໃຈວ່າເປັນຫຍັງ ຄຳສັ່ງ describe table ຕົວນີ້ບໍ່ທຳງານ students. ເພິ່ນບໍ່ໃຫ້ເນາະ. ໂອເຄ ເຊບໄວ້ຈັ່ງຊີ້ເນາະ. ໂປຣເຈັກຄືນ ໂອເຄ ເຮົາຊິເຫັນສ້າງວ່າງ່າຍດາຍຂະໜາດໃດທີ່ເຮົາສາມາດສ້າງຂໍ້ມູນມາໄດ້ເນາະ. View all students ເຮົາຊິໄດ້ສ່ຳນີ້ມາເດີເນາະ. ເຊບໄວ້ຈັ່ງຊັ້ນເນາະ. Take care.